ໂອ້ຍ ງາມຫຼາຍ ງາມຫຼາຍ ເຮືອນງາມ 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 ເຮືອນສາວລີ. ໂອ້ ສາວລີມາເອົາລະເດ້ຫຼັງນີ້ນະ. ເອົາ ສາວລີວ່າເນາະ ນ້ອງຊິມັກຫຼັງນີ້ເພິ່ນວ່າ. ນີ້ພີ່ນ້ອງເນາະ ຕອນນີ້ກຳລັງເປັນຮູບເປັນຮ່າງແລ້ວ. ອອບ ນີ້ ຍົກເສົາເນາະ. ໂອ້ຍ ດຶງໄວ້ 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 ດຶງ ຍົກໄປ ຍົກຂຶ້ນ. ເອີ ໄດ້ແລ້ວ ເອີຍ ໄປເບິ່ງດູ ຈະເບິ່ງຫຼັງ. ສຸດຍອດ ເບິ່ງເອົາມ້ຽນໂຕນີ້ນະ ກັນສຽງອັນນີ້ໃຫ້ໄດ້ແລ້ວ ສຽງ ໄປເບິ່ງກ່ອນນ້ອງເອີຍ. ປາດໂທ ບັກແຮງອ້າຍ ບັກແຮງໆ ບຶດດຽວມັນກໍເຕັມແລ້ວແນວນີ້ນະ ພຸ້ນເນາະ. ໂອ້ ເຢ ເຢ ຊົມເຊີຍເດ້ບຸນມີ ບຸນມີ ຕົບມືຊົມເຊີຍເດ້. ເຢ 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 ເກືອບເຫັນຂ້ອຍ ເຢ ເຢ ເກືອບເຫັນຂ້ອຍ ເຢ ເຢ ເກືອບເຫັນຂ້ອຍ ເຢ ເຢ ເກືອບເຫັນຂ້ອຍ. ປາດໂທ ໂທ ໂທ ບັກແຮງວ່ານີ້ນະ. ໂທແຮງອ້າຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມ. ຖືວ່າຄລິບນີ້ເຮົາຈະມາອັບເດດໃນການສ້າງເຮືອນເຮົາເນາະ. ແລ້ວກະນ້ອງເຂີຍກະຊິໄດ້ເອົາອັນໄດທີ່ບ່າວບຸນນຳຊື້ ຄືດັ່ງທີ່ລົງທາງຊ່ອງອັນສຳຮອງເນາະ. ນັ້ນເດີນ້ອງເດ້ ນ້ອງແບກໄປໄວ້ພຸ້ນເລີຍເດີ ຢູ່ທາງຫຼັງຫັ້ນແຫຼະ. ແລ້ວກະມີນ້ຳມັນພ້ອມ ເອົານ້ຳມັນແລ້ວເອົາມາໄວ້ນີ້ເນາະ ເອົາໄວ້ຈັກເຮົານີ້. ພໍຕໍ່ຍັງ ອ້າຍຊິມາເບິ່ງວຽກເຮືອນເຮົາ. ໂອ້ ໂທ້ ພີ່ນ້ອງເອີຍ ເປັນຮູບເປັນຮ່າງແລ້ວບາດນີ້. ໂອ້ ກິນເຂົ້າກິນນ້ຳກັນແລ້ວບໍ່? ເອີຍ ເອີຍ ກິນນ້ຳ. ໂອ້ ຍາກພີ່ນ້ອງເອີຍ ໄປກົບຢູ່ບ້ານເນາະ ໃກ້ບໍ່ໃກ້. ພີ່ນ້ອງເອີຍ ສະບາຍດີພໍ່. ໂອ້ຍ ງາມຫຼາຍ ງາມຫຼາຍ ເຮືອນງາມ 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 ເຮືອນສາວລີ. ໂອ້ ສາວລີມາເອົາລະເດ້ຫຼັງນີ້ນະ. ເອົາ ສາວລີວ່າເນາະ ນ້ອງຊິມັກຫຼັງນີ້ເພິ່ນວ່າ. ນີ້ພີ່ນ້ອງເນາະ ຕອນນີ້ກຳລັງເປັນຮູບເປັນຮ່າງແລ້ວ. ໂອ້ ໄດ້ສ້າງທາງນີ້ເຮົາກະ ໂອ້ ຍົກຂຶ້ນ ອອບ ນີ້ ຍົກເສົາເນາະ. ໂອ້ຍ ດຶງໄວ້ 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 ດຶງ ຍົກໄປ ຍົກຂຶ້ນ. ເວລາມັນໄປ ລູກດຶງ ລູກຍົກຊີ້ ເວລາມັນນັ້ນ ລູກກໍຍູ້ຕູດມັນຊີ້ ເວລາມັນງ່າຍມາກ ມັນກໍຈັບ. ໂອ້ ອ້າຍມິດມີລູກສາວ ເປັນຜູ້ສາວແລ້ວເນາະ. ວ້າ ເພິ່ນ ລູກໃພ້ ລູກໃພ້ ອໍ ມື້ໜຶ່ງກໍໄດ້ລູກເຂີຍແລ້ວ ມື້ໜຶ່ງກໍໄດ້ລູກ ອັນຫຍັງເກາະ ໄດ້ລູກເຂີຍແລ້ວກໍໄດ້ລູກ ຫຍັງເກາະ ລືມແລ້ວເວີຍ. ໄດ້ລູກ ໂອ້ ຍັງລູກເຂີຍເນາະ. ໂອ້ຍ ເວົ້າຍາກຂະໜາດພີ່ນ້ອງເອີຍ. ຈະອອກຄລິບແລ້ວຫວາ ແນ່ນອນແລ້ວເດ້ນີ້ນະ ແນ່ນອນເດີ. ເອົາໄວ້ເບິ່ງບາດອັນພຸ້ນແຫຼະ ບາດເຖົ້າບາດແກ່. ເອົາແລ້ວ ເອົາແລ້ວເດີ. ພີ່ນ້ອງເອີຍເນາະ ງາມໆ. ເອ ເຮຍ ໝົດສຸຄົນເຮົາຕອນມາຫຼາຍແລ້ວ ນ້ອງຂໍອັນກຳລັງອັນຫ້າມນີ້ຊ່ວຍກັນໄດ້ບໍ່? ມື້ແລງຊິລ້ຽງເໝົາດອກມື້ແລງນີ້. ຊິຮ້ອນບໍ່? ອັນພໍຕີຈົງມາແລ້ວ ມັນໃສ່ຈັກ 12 ຄົນນະ. ໜຶ່ງ ຫ້າມແລ້ວໄປໄວ້ລຸ່ມພຸ້ນຫັ້ນນະ. ລອງເບິ່ງບໍ່? ເດີຍ ບໍ່ກິນແລ້ວ ມັນເຮົາເປັນຢູ່ຫົວອັນບ່ອນນອນກໍວ່າ ຕັດລົງຕື່ມ ເຮັດລົກໄກ່ເລີຍນະ. ນີ້ ເຮົາກໍລົກໄກ່ແລ້ວ ເພິ່ນລະວ່າໃຫ້ບຸນນຳນີ້ຍ້າຍ. ແລ້ວລອງມາບອກຄົນເຮົາຈັກຄົນລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຮຍ ຄືລະບໍ່ເບົາຫຼອກ ລະຕອກໄມ້ຈົງ ລອງເນາະ ລອງກັນເນາະ ຊິຊ່ວຍກັນຕົວຫຼາຍຄົນນະ. ແນ່ ຊິໄປແປງໄດນ້ຳກ່ອນ ບັດນີ້ບໍ່ອຶດລະ ໄປຊື້ອັນຈັກໃຫຍ່ລະມາລະບັດນີ້. ມື້ວານນີ້ເຂົາເຈົ້າຂຶ້ນໄປໃສ່ກົບໃສ່ຫຍັງກໍໄດ້ໝົດເດ້. ໃສ່ກົບໃສ່ຫຍັງກໍໄດ້. ຄັນມີອັນໃສ່ແລ້ວກໍຊື້ນ້ຳມັນໃສ່ຈັກຫັ້ນ ໄດ້ລະດຽວນີ້. ມີ ເນາະ. ແມ່ນໆໆໆ ມີແນ່ນອນຕອນແລງເນາະ ຕອນແລງ. ແລ້ວກໍເບິ່ງຈັກໜ້ອຍລະ ອັນຊ່ວຍກັນເບິ່ງເນາະ ອ້າຍເນາະ. ຄັນວ່າອັນນັ້ນລະຊ່ວຍກັນເບິ່ງ ຄັນວ່າແພ້ ແທ້ຈິງມັນກໍບໍ່ເບົາແຫຼະ ຫຼາຍໆຄົນເອົາ ຜູ້ຍ່າຜູ້ຍິງເກັບເຂົ້າໝົດມື້ນີ້ນະ. ພີ່ນ້ອງເນາະ ເປັນຮູບເປັນຮ່າງກັນໄປແລ້ວ. ໂອ້ ຄັກໆ ຂອບໃຈພໍ່ ຂອບໃຈທຸກຄົນທີ່ມາເບິ່ງມາແຍງເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍເນາະ ເພາະວ່າຈະໄດ້ລົງໄປແປງໄດກ່ອນພີ່ນ້ອງເອີຍ ແປງໄດກ່ອນເນາະ. ມີນ້ຳໃສກໍອອກໄປພີ່ນ້ອງເອີຍ. ເຄີຍໄປພຸ້ນລະຕິ ເຄີຍນີ້ ໄປນ້ອງ ເຄີຍໄປ ເຄີຍນີ້ກໍຊ່ວຍວຽກພີ່ນ້ອງເອີຍ ກໍຢາກຊາເດ້ ເວົ້ານີ້ ບໍ່ໄປເທື່ອນີ້ ໂອ້ຍ ໂຕນີ້ແພ້ບໍ່ ແພ້ຕິເນາະ. ອຶບ ນີ້ ມານີ້ ໂອ້ ເຮືອນກໍໄດ້ຫຼັງງາມແລ້ວ. ສາວລີແທ້ໄປຊອກຫາລູກເນາະ. ໂດຍ. ໂອ້ ພີ່ນ້ອງເອີຍ ໄຫ້ມື້ຄືນນີ້ ໄປຕາມຫາລູກ ໄຫ້ຄິດຮອດຫາລູກ ບໍ່ຢາກເຮັດວຽກເຮັດງານຫຍັງ ຄືວ່າແຫຼະ ບໍ່ຮອດນຳໂຕແລ້ວ ລູກຕັ້ງສາມຄົນເນາະ ເສຍພີ່ນ້ອງ. ປໍໂທ້ ແມ່ເຖົ້າແພດເພິ່ນກໍຮູ້ປາແລ້ວພີ່ນ້ອງ ດີໃຈໃຫ້ ເຮີນາ. ໂອ້ ໂອ້ ເພິ່ນເອົາແມ່ນຫຍັງມາຂັດແອວອີກເນາະ ມາເບິ່ງ ມາເບິ່ງ ພຸ້ນນະ ມາເບິ່ງກັນ ພຸ້ນນະ. ໂອ້ໂທ້ ໂອ້ ໃບຫຍັງວະ ເກັ່ງໆ. ມາເລີຍ ຢ່າບໍ່ມາຊະນັ້ນ. ນີ້ ຢ່າງໜ້ອຍລາວກໍຮູ້ວ່າເຂດນີ້ມີປ່າອາໄສຂອງລາວແລ້ວພີ່ນ້ອງເອີຍເນາະ. ໂອ້ໂທ້ ແມ່ນຫຍັງນີ້? ໂອ້ ເຈັບທ້ອງ. ໃສ່ລະດີເຈັບທ້ອງ. ໂອ້ ພີ່ນ້ອງ ຢາດີເຈັບທ້ອງ ລາວເອົາມາໃສ່. ພີ່ນ້ອງ ນີ້ ຢູ່ໃສ ກົກມັນຢູ່ໃສ? ກົກຢູ່ໃສ? ເອົາມາໃສ່ ໃສ່ລະດີເຈັບທ້ອງ ເຮົາຕົ້ມກິນຕິ. ທ້ອງ. ໃສ່ລະດີເຈັບທ້ອງ. ໂອ້ ພີ່ນ້ອງ ປົວແບບອັນນັ້ນເລີຍ. ຢູ່ໃສເນາະ ໃບກົກມັນນີ້ເນາະ? ມາ ເອົາໄປໃຫ້ລູກເບິ່ງແດ່ເດີ. ເບິ່ງ ຊິອັນ ນີ້ພີ່ນ້ອງເອີຍ ເປັນໃບແນວນີ້ ເອົາມາຂັດໃສ່ແອວລະດີເຈັບທ້ອງ. ປາໂທ້ ຕົ້ມກິນແຮງຈິງ ອ່ະ ໄປເດ້. ພີ່ນ້ອງເອີຍ ນີ້ເນາະ ອາບນ້ຳມື້ວານນີ້ ແຕ່ງເນື້ອແຕ່ງຕົວ. ຮະ? ໄຟສາຍ ບໍ່ໄດ້ຊື້ເທື່ອ. ຮະ? ໂອ້ ໄຟສາຍ ອັນກາໄຟ. ບັດນັ້ນລູກໃຫ້ເດີ. ໄປ ເອົາໄປໄວ້ຫັ້ນກ່ອນ. ໂອ້ ເກັ່ງໆ ພີ່ນ້ອງເອີຍ. ນີ້ໆ ພີ່ນ້ອງ ໂອ້ ໄດ້ຢາເນາະ ແຕ່ວ່າຈະໄປນຳເບິ່ງວ່າແມ່ນຕົ້ນຢາຊະນິດໃດ. ເພິ່ນວ່າເອົາມາຂັດໃສ່ແອວຊື່ໆ ພີ່ນ້ອງ ດີເຈັບທ້ອງ. ໂອ້ຍ ດີໃຈພີ່ນ້ອງເນາະ ທີ່ແມ່ເພິ່ນຢູ່ນຳບ່າວບຸນນຳ ພີ່ນ້ອງເອີຍ. ສ່ວນລູກທັງສາມນັ້ນກັນ ປາດ ຈັກເຮັດແນວໃດພີ່ນ້ອງເອີຍເນາະ ຄິດບໍ່ອອກເລີຍພີ່ນ້ອງ. ໜ້າເປັນຫ່ວງ ແລະ ສົງສານເຫຼືອເກີນ. ສາວລີໄຫ້ໝົດຄືນພີ່ນ້ອງເອີຍ ໄຫ້ຄິດຮອດລູກນະ. ແຕ່ເຮົາກໍຈະໄດ້ຕໍ່ອັນນີ້ກ່ອນພີ່ນ້ອງ. ອັນນີ້ກໍຊື້ 1,200,000 ພີ່ນ້ອງເອີຍ. ບໍ່ແມ່ນໝົດເກົ່າ ບໍ່ແມ່ນເນາະ ໂຕເກົ່ານ້ອຍເນາະ ອັນນີ້ໃຫຍ່ເນາະ. ໂອ້ ແຕ່ກ່ອນນ້ອຍສັ້ນ. ນີ້ພີ່ນ້ອງເອີຍ ເອົາ ຈັ່ງຊັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ ລອງເບິ່ງວ່າເຮົາຊິສຳເລັດບໍ່ມື້ນີ້. ພີ່ນ້ອງ ຕອນນີ້ຕໍ່ທຸກຢ່າງສຳເລັດແລ້ວພີ່ນ້ອງເອີຍເນາະ. ເຮົາກໍຈະໄດ້ໄປກຽມ ໄປຕິດນ້ຳເບິ່ງເນາະ. ພໍດີອ້າຍກີແກ້ວເພິ່ນກໍມາແລ້ວພີ່ນ້ອງເອີຍ. ມາຮອດມາເຖິງແລ້ວ ແລ້ວຊິໄປເບິ່ງ ຍົກລູກໄກ່ກ່ອນ. ນ້ຳມັນເອົາໄປແລ້ວບໍ່? ນີ້ອ້າຍກີແກ້ວເພິ່ນມາແລ້ວພີ່ນ້ອງເນາະ. ນ້ຳມັນເອົາໄປລະ ທົດລອງ ນ້ອງນົກ ນ້ອງຍັນຟັງກ່ອນເດີ ເຮີ້ຍ ໃສ່ນ້ຳມັນເດ້. ໂອ້ ໂອເຄ ໂອເຄ ເຫັນແລ້ວ ພີ່ນ້ອງເອີຍເນາະ. ເຮົາກໍໄດ້ ສັ່ງໄດ້ເລີຍ. ເນາະ ບໍ່ມີອັນໂຕ່ງເນາະ. ເຄີຍ ເອົາຈ້ວຍມາໃຫ້ອ້າຍແດ່ ຈ້ວຍອັນເຮົາຈ້ວຍໃສ່ນັ້ນນະ. ຈັກໃຫຍ່ເຮີ້ຍ. ແມ່ນແຫຼະ 4 ລ້ານປາຍ. ໂອ້ ຄືວ່າໃສ່ກົບໃສ່ອີ່ຫຍັງຕ່າງໆໄດ້ ໃສ່ຕູ້ເຊື່ອມອີ່ຫຍັງໄດ້ໝົດເດ້. ເອີ ແທ້ ແພງສຸດນີ້. ນີ້ມັນຈະມີສະວິດປິດເປີດຢູ່ນີ້. ເອົາຈ້ວຍໂຕ່ງນ້ຳໃຫ້ອ້າຍແດ່ ໂຕ່ງນ້ຳມັນນະ. ອັນນັ້ນມັນອັນຫຍັງນະ ມັນທໍ່ມັນບໍ່? ຕົວອັນນັ້ນ ໂອ້ ຕົວນີ້. ອໍ ອັນໃສ່ພື້ນໄດນຳ. ພໍຊື້ອັນນັ້ນລ້ານປາຍ ຂຶ້ນລະລ້ານນະ. ຈັກມັນຫຍັງນັ້ນນະ? ອັນຈັກດູດນ້ຳ. ບໍ່ຂຶ້ນຫວາ? ບໍ່ຂຶ້ນອ່ະ. ບໍ່ເປັນຫຍັງ ນ້ອງກໍໄປໄວ້ດູດເຖິງໂຕ. ມັນບໍ່ແຮງ ບໍ່ຂຶ້ນ ແລ້ວກໍບໍ່ຂຶ້ນ. ເອົາຈ້ວຍມາກ່ອນພີ່ນ້ອງເອີຍ. ຈັກດູດນ້ຳ. ນັ້ນແຫຼະ ເຮົາ ມີແຕ່ເອົາໄວ້ໄປດູດນ້ອງມັນແຫຼະ. ດູດເວລາອັດຄອດອັດຫຍັງ ເນາະ. ຄືຊິໄດ້ຢູ່ເນາະ ອັນນັ້ນເນາະ. ໄດ້ ເຮົາໃຊ້ເວລາດົນ. ນະ. ຄ່ອຍເດີ ຄ່ອຍເດີ ເບົາໆ ເບົາໆ. ວ້າ ໂອ້ ເອົາລົມຈຳໄໝ? ຈະເອົາໃສ່ຈຳເລີຍ ຄ່ອຍໆ ເພາະວ່າມັນອອກນັ້ນ ຕັ້ງຊື່ລົດ ຄ່ອຍໆ ບໍ່ຕ້ອງເອົາ ເພາະວ່າມັນຮູມັນນ້ອຍ ບໍ່ຕ້ອງ. ມັນມີອັນກະຕ້ອງຢູ່ລຸ່ມນີ້ເນາະ. ເພາະມັນເປັນຮູແຮງດີ. ສຳມັນ ສຳມັນລະບໍ່ ຫຼືວ່າ? ບໍ່ສຳມັນດອກ ແຕ່ລະໜ້ອຍເອົາ. ຄັນມັນບໍ່ໄດ້ເນາະ ຫຼຸດກ່ອນ ຂະໜາດເຮົາໄປໃສ່ຕື່ມ. ເອົາເລີຍ ອັດກ່ອນ. ຕົວປລັກໄຟເດ້. ໂອ້ ຢູ່ພຸ້ນ ນ້ອງບໍ່ເອົາມາອີກແລ້ວ. ມາ ຈະອຸ່ນໄຟໄວ້ກ່ອນ. ຕົວນີ້ມັນມີຮູເດ້ ໄປບໍ່ລອດໄປຢູ່ໃສ? ລອດ ລັບຢູ່ນີ້ອ້າຍ ໄດ້ວ່າເດີຕົວນີ້ນະ ໂອ້ຍ ເອົາເກັບເດີ ໂອເຄ ໄດ້ແລ້ວພີ່ນ້ອງເອີຍ ໄປເບິ່ງດູ ຈະເບິ່ງນຳ ເອີ ສຸດຍອດ ເບິ່ງເອົາມ້ຽນຕົວນີ້ນະ ກັນສຽງຕົວນີ້ໃຫ້ໄດ້ແລ້ວ ສຽງ ໄປເບິ່ງກ່ອນນ້ອງເອີຍ ວ່າມັນຂຶ້ນບໍ່ ດັງບໍ່ນ້ອງ? ຂຶ້ນແລ້ວເດີ ເອີ ເຢ ໄດ້ແລ້ວ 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 ເອີ ສະເໜີເດີ ຮຽບຮ້ອຍແມ່ນບໍ່? ໂອ້ ຄັກ ຄັກ ໂອ້ຍ ມັນເປັນນຳໄດພີບານີ້ຊື່ພີ່ນ້ອງເອີຍ ປາດໂທ້ ບັກແຮງອ້າຍ ບັກແຮງ ມື້ດຽວມັນກໍເຕັມແລ້ວແນວນີ້ນະ ພຸ້ນເນາະ ອູ້ ເຢ ເຢ ຊົມເຊີຍເດ້ບຸນມີ ບຸນມີ ຕົບມືຊົມເຊີຍເດ້ ເຢ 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 ເກືອບເຫັນຂ້ອຍ ເຢ ເຢ ເກືອບເຫັນຂ້ອຍ ເຢ ເຢ ເກືອບເຫັນຂ້ອຍ ເຢ ເຢ ເກືອບເຫັນຂ້ອຍ ປາດໂທ້ ບັກແຮງວ່ານີ້ນະ ທໍ່ແຮງອ້າຍ ເອີ ສຳເລັດຜົນ ເປັນຈົນໄດ້ຊື່ພີ່ນ້ອງເອີຍ ໄດ້ຊັອດ ເອີ ບັກແຮງໆ ເຂົາເຈົ້າເປີດຫຸ່ນກໍແມ່ນລວກ ລວກຂຶ້ນຫອມ ຮະ ບໍ່ກ່ຽວແລ້ວບັດນີ້ນະ ນ້ຳມັນຢ່າງດຽວບັດນີ້ ຫູ ກ່ຽວແຕ່ເງິນ ກ່ຽວແຕ່ເງິນຢ່າງດຽວ ບໍ່ຢ້ານແດດ ບໍ່ຢ້ານຝົນ ຢ້ານແຕ່ເງິນຢ່າງດຽວ ມີແຕ່ເບິ່ງໄດ້ ຄັນນ້ຳເຕັມແລ້ວກໍໄປປິດໄວ້ ເອົ້າ ນ້ອງຂຽວເກັບມ້ຽນເອົານີ້ນະ ເອີ ໄປ ເຮົາໄປຍົກ ດີໃຈແລ້ວເນາະ ໄດ້ໄປຍົກລົກໄກ່ບັດນີ້ ບໍ່ໄດ້ອຶດນ້ຳລະບັດນີ້ເນາະ ໂອ້ຍ ພີ່ນ້ອງເອີຍ ໂອ້ຍ ຫົວປັກຫົວເປັມ ດີລະ ບໍ່ຜ່ານມາກໍບໍ່ຮູ້ພີ່ນ້ອງ ປະສົບການ ເອີ ໂອ້ຍ ຈັກກໍຄ່ອຍໆໜຶ່ງພີ່ນ້ອງເອີຍ ເຂົາແຫ້ງແລ້ວບັດນີ້ນະ ນ້ຳນະ ເອີ ເຂົາອີ່ພໍ່ໄປໃສລະ ພາກັນອຶດນ້ຳແທ້ວ່າ ເອີ ພີ່ນ້ອງ ສະດວກສະບາຍແລ້ວບັດນີ້ ເພາະວ່າເຄື່ອງໃຫຍ່ເດ້ພີ່ນ້ອງ ມັນຈະໃສ່ອັນ ກົບໃສ່ທຸກຢ່າງໄດ້ເນາະ ໃສ່ພັດລັອກພັດລົມ ໃສ່ຕູ້ເຢັນຫຍັງກໍໄດ້ນະພີ່ນ້ອງເອີຍ ເອີ ໂອ້ ຮະ ອ້າຍ ນ້ອງອັນຂໍຄວາມຊ່ວຍເຫຼືອ ອັນຍົກອັນນັ້ນຊ່ວຍນ້ອງໜ້ອຍໜຶ່ງເດ້ ໄປຍົກລົກໄກ່ພີ່ນ້ອງເອີຍ ມາພໍ່ ຂໍກຳລັງເສີມຊ່ວຍເດ້ ບໍ່ອຶດນ້ຳໃສ່ແລ້ວເດີບັດນີ້ເດີ ໃສ່ເຕັມທີ່ເລີຍບັດນີ້ ຮະ ໃສ່ເຕັມທີ່ເລີຍ ໄດ້ບໍ່ໄຟນະ ຮຽບຮ້ອຍ ມັນເປັນນ້ຳໄດ້ຊື່ໆ ໄດ້ຕົວໃດ ໄດ້ນ້ຳບໍ່ ເອີ ປ່ຽນໃໝ່ ປ່ຽນ ນາ ເພາະເຮົາວ່າແລ້ວ ມັນເປັນນ້ຳມັນ ມັນວ່າເລື່ອງໄດ້ນີ້ ພາກັນງົມແຕ່ຈັກມື້ມາເລີຍ ວ້າໂທ້ ໂອ້ ຍົກໄວ້ຄັກເນາະ ຫຼັງທີສອງ ຫຼັງທີສາມ ຂຶ້ນເພື່ອໆ ບາດດຽວເລີຍ ເອີ ຍົກຕອນທີ່ວ່າມັນບໍ່ທັນໄດ້ດະເທື່ອເນາະພີ່ນ້ອງເນາະ. ຄັນໄດຂຶ້ນໃສວະນີ້ ອັນນັ້ນນະ ຄັນໄດຂຶ້ນທາງໃດ ອໍ ອັນນີ້ນ້ອງຈະປິດທາງ ເຮົາຈະຂຶ້ນທາງພຸ້ນ ເອີ ຂຶ້ນເຮືອນນະ ອໍ ທາງໜ້າວ່າຊັ້ນ ເພິ່ນວ່າຂຶ້ນທາງໜ້າ ມັນບໍ່ແມ່ນຂຶ້ນທາງຂ້າງເດີອ້າຍ ເອີ ຂຶ້ນທາງຂ້າງ ເອີ ຂຶ້ນທາງຂ້າງ ແຕ່ຕໍ່ເສຍອ້າຍ ຕໍ່ເສຍ ເອີ ບໍ່ ອັນນີ້ເຮືອນຄົວ ອັນນີ້ເຮືອນຄົວ ເຮືອນຄົວ ເຫັນບໍ່ ແຕ່ລະຫຼັງນີ້ ເຮືອນຄົວມັນຈະປິ່ນກັນ ອັນນີ້ກໍເຮືອນຄົວຫຼັງນີ້ ປິ່ນຊານີ້ ເອີ ເສຍ ແລ້ວ ເອີ ແລ້ວຂຶ້ນ ເອີ ແມ່ນແຫຼະ ຂຶ້ນແຈທາງເສຍພຸ້ນຫັ້ນນະ ເອີ ເອົາມາ ເອົາມາ ຢ່າ ເອີ ຜູ້ຊາຍນະເນາະ ຂໍກຳລັງຈັກໜ້ອຍໜຶ່ງເດ້ ບໍ່ໄດ້ນີ້ ໄດ້ແລ້ວ ໄດ້ແລ້ວ ຕົວແຮງແລ້ວ ຫວາ ເຮົາຫ້າມໄປປະອີລຸ່ມພຸ້ນ ອັນນີ້ອ້າຍລົກໄກ່ນະ ຕັດໝົດແລ້ວແຫຼະ ພີ່ນ້ອງເອີຍ ຫ້າມອອກເນາະ ເພາະວ່າຈະໄດ້ໄປເຮັດຢູ່ລຸ່ມພຸ້ນ ພີ່ນ້ອງເອີຍ ເພາະໜ່ວຍສາທາລະນະສຸກເພິ່ນເປັນຫ່ວງເປັນໃຍກ່ຽວກັບລົກໄກ່ ເພາະວ່າຖ້າວ່າຢູ່ຫົວບ່ອນເນາະ ມັນຈະ ໂອ້ຍ ນີ້ ເປີດມານີ້ແລ້ວ ໂອ້ ຈະປ່ຽນອີກແລ້ວ ໂອ້ ອັນນີ້ຈະປ່ຽນໄວ້ຕຸ່ມໃດເນຍ ຈະໄດ້ປ່ຽນໄວ້ກ່ອນ ທຳສະດວກສະບາຍແລ້ວພີ່ນ້ອງເອີຍ ມັນເຫັນດີໃຈ ຈະລອງ ພີ່ນ້ອງເນາະ ຈະໄດ້ຍົກລູກໄກ່ໄປປະຢູ່ລຸ່ມ ເພາະເຮົາຈະໄດ້ຈັດການທຸກຢ່າງ. ໂອ້ ກົກນີ້ໄດ້ປ້ອມຖິ້ມກ່ອນ ກົກອັນທີ່ວ່າມັນເຮັດໃຫ້ເປັນຕຸ່ມນະ.